ະຫຼາດເປັນສູນກາງຂອງການແລກປ່ຽນຊື້ຂາຍສິນຄ້າຕ່າງໆ. ຜັກກໍແມ່ນສ່ວນໜຶ່ງທີ່ຂາດບໍ່ໄດ້, ທັງເປັນອາຫານຊຶ່ງຕິດພັນກັບຊີວິດຄົນເຮົາມາແຕ່ດົນນານແລ້ວ. ຜັກມີໂປຣຕີນ, ວິຕາມິນ ແລະ ເກືອແຮ່ ຊຶ່ງມີຄວາມສຳຄັນຫຼາຍສຳລັບຮ່າງກາຍ. ສະນັ້ນ, ມັນຈຶ່ງເປັນສ່ວນປະກອບປະຈຳວັນໃນການປຸງແຕ່ງອາຫານແຕ່ລະຢ່າງ ຫຼື ບາງຄົນກໍມັກກິນຜັກສົດ. ແຕ່ພວກເຮົາຊຶ່ງເປັນຜູ້ບໍລິໂພກ, ມີໃຜຮູ້ຫຼືບໍ່ວ່າ ວິທີການປູກຜັກທີ່ພວກເຮົາກິນລົງໄປນັ້ນ ປອດໄພຕໍ່ສຸຂະພາບຫຼືບໍ່? ປັດຈຸບັນຊາວສວນປູກຜັກໂດຍຍຶດເອົາຄວາມງາມເປັນຫຼັກ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດ ແລະ ຜູ້ບໍລິໂພກ, ໂດຍຈະໃຊ້ທຸກວິທີທາງເພື່ອໃຫ້ຜັກໃຫຍ່ໄວ. ເພື່ອຢາກໃຫ້ໄດ້ຕາມຄວາມຕ້ອງການ, ຊາວສວນຈຳຕ້ອງອາໄສປຸຍເຄມີທີ່ນຳເຂົ້າຈາກຕ່າງປະເທດ ທີ່ຈະເຮັດໃຫ້ດິນເສື່ອມໂຊມ, ເຮັດໃຫ້ພືດຜັກຂາດພູມຕ້ານທານ, ພາໃຫ້ເກີດມີແມງໄມ້ມາທຳລາຍ. ສະນັ້ນ, ເພື່ອຢາກຈະໃຫ້ໄດ້ຜັກງາມ, ທັງຂາຍໄດ້ລາຄາ, ກໍຕ້ອງໃຊ້ສານເຄມີໃນການກຳຈັດແມງໄມ້ ແລະ ຈະຕ້ອງໃຊ້ໃນປະລິມານຫຼາຍຂຶ້ນ ແລະ ໃຊ້ຢາແຮງຂຶ້ນໃນທຸກໆປີ. ເມື່ອເປັນເຊັ່ນນັ້ນ, ຈຶ່ງພາໃຫ້ເກີດບັນຫາສານພິດຕົກຄ້າງໃນພືດຜັກ ແລະ ໃນດິນ. ເລີ່ມປູກຜັກກາດຫໍ່ມາກໍໄດ້ 6-7 ປີລະ. ແຕ່ຜັກອື່ນກໍປູກຢູ່ ແຕ່ວ່າບໍ່ປູກຫຼາຍທໍ່ຜັກ. ປູກຜັກນີ້ເປັນຕົ້ນຕໍ ກໍໄດ້ເລີ່ມສີດຢາມາແຕ່ປູກ ແຕ່ລົງມືປູກມາພຸ້ນແຫຼະ ສີດຢາມາຕະຫຼອດເລີຍ. ແຕ່ວ່າມາຄຸມໜັກໄລຍະທີ່ວ່າຜັກກຳລັງເລີ່ມຊິຫໍ່ ຜັກຫໍ່ໄດ້ສີດ ບ່າມືສີດແຫຼະ ເພາະວ່າມັນພະຍາດບົ້ງຈັກແມງນີ້ມັນຫຼາຍເດ້ ຮ້າຍແຮງຫຼາຍ. ຢາກໍຫ້າຫົກຊະນິດພຸ້ນແຫຼະ.